ໃນວັນທີ 30 ມິຖຸນາ 2026 ຢູ່ທີ່ຫ້ອງປະຊຸມພະແນກການເງິນແຂວງ ໄດ້ຈັດກອງປະຊຸມຊຸກຍູ້ຕິດຕາມການຈັດຕັ້ງປະຕິບັດວຽກງານຂອງຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນຢູ່ແຂວງບໍລິຄຳໄຊຂຶ້ນ ພາຍໃຕ້ການເປັນປະທານຮ່ວມຂອງທ່ານນາງ ພອນວັນ ອຸທະວົງ ຮອງລັດຖະມົນຕີກະຊວງການເງິນ, ຮອງປະທານຜູ້ປະຈຳການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ, ທ່ານ ບຸນລ້ຽງ ດວງສະເພົາທອງ ຮອງປະທານຄະນະກຳມະການປົກຄອງແຂວງ, ຮອງປະທານຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງບໍລິຄຳໄຊ, ມີຫົວໜ້າ, ຮອງຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ ພ້ອມດ້ວຍພະນັກງານວິຊາການ ແລະ ຕາງໜ້າພະແນກການທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງໃນກອງປະຊຸມຄັ້ງນີ້ ເພື່ອເປັນການປະຕິບັດຕາມແຈ້ງການຂອງຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ສະບັບເລກທີ 033/ຄລທ ລົງວັນທີ 23 ມິຖຸນາ 2026 ເພື່ອດຳເນີນການປະເມີນການຈັດຕັ້ງປະຕິບັດດຳລັດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ສະບັບເລກທີ 530/ນຍ ລົງວັນທີ 11 ສິງຫາ 2026 ຢູ່ແຂວງບໍລິຄຳໄຊ ເພື່ອເກັບກຳຂໍ້ມູນ, ສະຫຼຸບຕີລາຄາຄືນການຈັດຕັ້ງປະຕິບັດດຳລັດດັ່ງກ່າວ ໃນໄລຍະເກືອບ 1 ປີຜ່ານມາ ແລະ ເປັນຂໍ້ມູນບ່ອນອີງລາຍງານຂັ້ນເທິງໃນການປັບປຸງດຳລັດດັ່ງກ່າວໃຫ້ມີຄວາມສົມບູນ ແລະ ສອດຄ່ອງກັບການຈັດຕັ້ງປະຕິບັດວຽກງານຕົວຈິງຂອງຕົນໃນຕໍ່ໜ້າ. ພ້ອມກັນນີ້, ໃນຕອນບ່າຍຂອງວັນດຽວກັນ, ທາງຄະນະຜູ້ແທນດັ່ງກ່າວຍັງໄດ້ໄປຢ້ຽມຢາມເບິ່ງການປູກໝາກຖົ່ວລຽນຂອງບໍລິສັດບໍລິຄຳໄຊການຟາມພັດທະນາກະສິກຳຈຳກັດ, ເຊິ່ງມີສະຖານທີ່ຕັ້ງຢູ່ບ້ານສອງຄອນ ເມືອງບໍລິຄັນ. ນັບຕັ້ງແຕ່ປີ 2015 ເປັນຕົ້ນມາ, ບໍລິສັດແມ່ນໄດ້ລິເລີ່ມບຸກເບີກເນື້ອທີ່ຈຳນວນ 300 ກວ່າເຮັກຕາ ເພື່ອປູກໄມ້ໃຫ້ໝາກ. ກ່ອນອື່ນທາງບໍລິສັດແມ່ນໄດ້ປູກກ້ວຍເພື່ອເປັນສິນຄ້າສົ່ງອອກ. ພາຍຫຼັງປູກມາໄດ້ 3 ປີ, ໃນປີທີ 4 ໃນໄລຍະປີ 2018 ຫາປີ 2019 ສວນກ້ວຍແຫ່ງດັ່ງກ່າວແມ່ນໄດ້ພົບກັບການລະບາດຂອງເຊື້ອພະຍາດ. ທາງບໍລິສັດຈຶ່ງໄດ້ຍຸຕິການປູກກ້ວຍແບບຖາວອນ ແລະ ໄດ້ຫັນມາປູກໄມ້ໃຫ້ໝາກ, ໂດຍຖືເອົາການປູກໝາກມີ້ ແລະ ໝາກຖົ່ວລຽນ. ເຊິ່ງໃນໄລຍະປີ 2020 ບໍລິສັດໄດ້ລົງມືປູກໝາກມີ້ສາຍພັນແດງສຸລິຍາ ແລະ ສາຍພັນທວາຍປີດຽວ ລວມຈຳນວນ 20,000 ກວ່າຕົ້ນ ໃນເນື້ອທີ່ລວມປະມານ 200 ກວ່າເຮັກຕາ ແລະ ໃນປີ 2021 ໄດ້ມາປູກໝາກຖົ່ວລຽນສາຍພັນໝອນທອງ ຈຳນວນ 10,000 ກວ່າຕົ້ນ ໃນເນື້ອທີ່ 100 ກວ່າເຮັກຕາ. ໃນປັດຈຸບັນຖືໄດ້ວ່າ ໝາກໄມ້ປະເພດໝາກມີ້ ແລະ ໝາກຖົ່ວລຽນ ເປັນໝາກໄມ້ທີ່ຫຼາຍຄົນນິຍົມບໍລິໂພກ, ມີຕະຫຼາດຮອງຮັບຫຼາຍ ທັງພາຍໃນ ແລະ ຕ່າງປະເທດ. ມາຮອດປັດຈຸບັນ, ໝາກໄມ້ພາຍໃນສວນແຫ່ງດັ່ງກ່າວ ເປັນຕົ້ນແມ່ນໝາກມີ້ ແມ່ນໄດ້ເລີ່ມໃຫ້ຜົນຜະລິດມາແລ້ວ 5 ປີ ແລະ ໄດ້ສົ່ງອອກຂາຍທັງພາຍໃນ ແລະ ຕ່າງປະເທດຈຳນວນໜຶ່ງ. ສ່ວນຕົ້ນຖົ່ວລຽນແມ່ນໄດ້ເລີ່ມແຕກດອກອອກໝາກເປັນປີທີ 2 ແລະ ລິເລີ່ມໃຫ້ຜົນຜະລິດແລ້ວຫຼາຍກວ່າ 500 ກວ່າຕົ້ນ ແລະ ໄດ້ນຳອອກສົ່ງຂາຍຕາມທ້ອງຕະຫຼາດພາຍໃນ ເຫັນວ່າບໍ່ພຽງພໍຕາມຄວາມຕ້ອງການຂອງສັງຄົມ. ຈາກນັ້ນຄະນະຜູ້ແທນກໍໄດ້ໄປເບິ່ງໂລຈິສຕິກ ເຊິ່ງຕັ້ງຢູ່ສົ້ນຂົວຂ້າມແມ່ນ້ຳຂອງມິດຕະພາບລາວໄທແຫ່ງທີ 5 ປາກຊັນ ບຶງການ. ພໍໄປເຖິງກໍໄດ້ຮັບການຕ້ອນຮັບຢ່າງອົບອຸ່ນ, ພ້ອມທັງໄດ້ຮັບຟັງການລາຍງານການຈັດຕັ້ງປະຕິບັດບັນດາໜ້າວຽກຕ່າງໆ ຈາກທາງຄະນະຮັບຜິດຊອບຂອງໂຄງການດັ່ງກ່າວ ໃຫ້ກັບຄະນະຜູ້ແທນໄດ້ຮັບຊາບ.